ສະບາຍດີ ສະບາຍດີຈ້າ ສະບາຍດີ FC ແກ້ວສີໄຄ ເຈີກັນກັບ EP 3 ມື້ນີ້ໄດ້ບູຊາພະມາໜຶ່ງອົງ ເຊິ່ງເປັນພະທີ່ຄ່ອນຂ້າງຫຼາຍໆຄົນແທບຈະວ່າຊິບໍ່ຮູ້. ນີ້ເລີຍເຈົ້າ ລະຄວາມລັບຂອງພະອົງນີ້ ອ້າຍຊິບອກໃຫ້ ຄວາມລັບຂອງຊຽນ ເຂົາຮ້ອງວ່າຄວາມລັບຂອງຊຽນກັບພະອົງນີ້ ບາງທ່ານນີ້ອາດຈະຟຸກເລີຍ ບາງທ່ານນີ້ອາດຈະຟຸກເລີຍວ່າລາຄາຂອງທ່ານນີ້ຈະໄດ້ພະຢູ່ທີ່ເທົ່າໃດກັບພະອົງນີ້ ລາຄາຈະແຕກຕ່າງກັນ ພະພິມດຽວກັນ ລາຄາງາມ ພະງາມສ່ຳກັນ ແຕ່ລາຄາທີ່ແຕກຕ່າງກັນຢູ່ທີ່ວ່າຊັ້ນດັງຫຼືບໍ່ດັງ ດັງໜ້ອຍດັງຫຼາຍ ເຂົາຮ້ອງວ່າພະໄດ້ສ່ຽງດວງອີກວ່າພະອົງເນີ້ຍ ຖ້າດັງ ສຽງເຂົ້າຫູ ມີລຸ້ນ ເຂົາຮ້ອງວ່າພະມີລຸ້ນ ເປັນພະພຸດ ເປັນພະບູຊາພະພຸດ ຍາຄູຄຳດີວັດທາດຫຼວງ ຊຶ່ງຫຼາຍໆຄົນ ບາງຄົນອາດຈະບໍ່ຮູ້ເລີຍ ບາງຄົນແທບຈະບໍ່ຮູ້ເລີຍ ຈະຫຼິ້ນແຕ່ພະຫຼຽນເປັນພະເບສິກ ລະສາຍຍາຄູເທົ່ານັ້ນຄ່ອຍຊິຮູ້ ຄົນທີ່ເກັບພະເກົ່າ ພະຍາຄູ ຄ່ອຍຊິຮູ້ວ່າພະແບບນີ້ ມີລາຄາແບບໃດ ແລະ ສາຍຍາຄູບາງຄົນອາດຈະບໍ່ຮູ້ກໍມີ ແລະ ມື້ນີ້ອ້າຍແກ້ວມາແນະນຳໃຫ້ທຸກທ່ານໄດ້ຮູ້ກັນກັບພະພຸດ ພະບູຊາ. ຄວາມທີ່ອ້າຍເວົ້າວ່າຄວາມງາມສ່ຳກັນ ຄວາມງາມສ່ຳກັນ ຄວາມງາມສ່ຳກັນ ທຸກຢ່າງສ່ຳກັນ ຕ່າງແຕ່ວ່າບາງອົງ ເຈາະລະອຸດ ເຈາະແລ້ວໄປແລ້ວ ລາຄາກໍຈະຕ່ຳລົງ. ອົງໃດທີ່ໄດ້ເດີມ ສຽງສັ່ນລະມີດັງກິ້ງໆ ນັ້ນມີລາຄາສູງຂຶ້ນ. ສ່ວນທີ່ສູງແບບໃດ ເປັນຫຍັງຄ່ອຍສູງຂຶ້ນ ເປັນຫຍັງຄ່ອຍສັ່ນລະຄ່ອຍດັງລະຄ່ອຍມີລາຄາສູງ? ດຽວອ້າຍຊິພາມາສ່ອງກ້ອງໃຫ້ທ່ານໄດ້ເບິ່ງ ລະອະທິບາຍໃຫ້ຟັງເນາະ. ນີ້ເລີຍເຈົ້າ ດຽວວ່າເປັນແບບໃດ ນີ້ເລີຍເຈົ້າ. ນີ້ເປັນພະບູຊາຂະໜາດ 2 ນິ້ວເຄິ່ງຂອງຍາຄູຄຳດີວັດທາດຫຼວງ. ນີ້ເລີຍເຈົ້າ ຜິວທຳມະຊາດ ເນື້ອທອງປະສົມ. ເຫັນບໍ່ເຈົ້າ ເໜັງຊື່ກະດັງລະອົງນີ້ ເໜັງຊື່ກະດັງລະ ເຫັນບໍ່ເຈົ້າ? ເນີ້ຍ ຄວາມ ຖ້າພະໃນຄືກັນແບບນີ້ ຄວາມງາມທໍ່ກັນ ແຕ່ກົ້ນບໍ່ຢູ່ແບບນີ້ແລ້ວ ບໍ່ໄດ້ຢູ່ເດີມໆແບບນີ້ແລ້ວ ລາຄາກໍຈະຕ່ຳລົງ. ແຕ່ເນີ້ຍ ແບບເນີ້ຍ ແບບນີ້ເຂົາຮ້ອງວ່າມີລຸ້ນ ເພາະວ່າຍາຄູຄຳດີເພິ່ນຈະເກັບເຄື່ອງໄວ້ຢູ່ຂ້າງໃນນີ້ ເພິ່ນຊິໃສ່ເຄື່ອງສິລິມົງຄົນໄວ້ຢູ່ຂ້າງໃນນີ້. ບາງອົງມີພະທອງຄຳຢູ່ໃນນີ້ ບາງອົງມີຫຼອດຄາຖາຢູ່ໃນນີ້ ບາງອົງມີພະແປດມືໃຫຍ່ ແປດມືນ້ອຍ ບາງອົງມີພະສັງກະຈາຍຢູ່ໃນນີ້. ນີ້ເລີຍເຈົ້າ ນີ້ແຫຼະເຂົາຮ້ອງວ່າຄວາມແຕກຕ່າງ ຄວາມເໝືອນທີ່ແຕກຕ່າງ. ນີ້ເລີຍເຈົ້າ ທ່ານໃດມີພະແບບນີ້ ທີ່ກຳລັງເກັບສາຍຂອງຍາຄູຢູ່ ສຶກສາໄວ້ເຈົ້າ ສຶກສາໄວ້ ແລ້ວຊິໄດ້ຮູ້ວ່າເປັນຄວາມຮູ້ອີກຢ່າງໜຶ່ງ. ນີ້ເລີຍເຈົ້າ ຖ້າສັ່ນດັງແບບນີ້ ແບບນີ້ມີລາຄາເພີ່ມເນາະ. ຖ້າສັ່ນດັງແບບນີ້ມີລາຄາ ນີ້ແຫຼະເຂົາຮ້ອງວ່າດັງ ດັງແລ້ວມູນລາຄາແຕກຕ່າງກັນເນາະ. ເປັນຄວາມຮູ້ອີກໜຶ່ງມື້ທີ່ອ້າຍແກ້ວສີໄຄໃຫ້ຮູ້ ໃຫ້ຄວາມຮູ້ ແລະ EP ຕໍ່ໄປ ທ່ານຢາກມີຄວາມຮູ້ເລື່ອງອົງໃດ ຢາກໃຫ້ອ້າຍຣີວິວເລື່ອງອົງໃດຕື່ມ ຄອມເມັນໃຕ້ຖານນີ້ໄວ້ ແລະ ທີ່ສຳຄັນທີ່ສຸດ ທ່ານໃດໄດ້ພະອົງໃດ ທ່ານໃດທີ່ມີພະຢູ່ໃນບ້ານ ທີ່ຢາກປ່ອຍ ຢາກຮູ້ລາຄາພະເຄື່ອງຂອງທ່ານ ສົ່ງມາໄດ້ທີ່ວັອດແອັບຢູ່ໃຕ້ລຸ່ມນີ້. ລະມື້ນີ້ຂອບໃຈເຈົ້າ.